ໃນຍຸກທີ່ AI ສາມາດຄິດແທນເຮົາໄດ້ເກືອບໝົດທຸກຢ່າງ ແລ້ວເດັກນ້ອຍຍັງຈຳເປັນຕ້ອງຮຽນຄະນິດສາດບໍ່? ແລ້ວຮຽນໄປເພື່ອຫຍັງ? ຄຳຕອບຂອງຄຳຖາມນີ້ມີສັ້ນໆ ກໍຄືວ່າ ຍັງຈຳເປັນ ແລະ ສຳຄັນຫຼາຍ, ແຕ່ເຫດຜົນຂອງການຮຽນຮູ້ໄດ້ປ່ຽນໄປຈາກເດີມ. ການຮຽນຄະນິດສາດບໍ່ໄດ້ເປັນພຽງແຕ່ການຮຽນຕົວເລກພຽງຢ່າງດຽວ, ແຕ່ເປັນການຮຽນເພື່ອໃຫ້ເຂົ້າໃຈວິທີຄິດຢ່າງມີເຫດຜົນ, ສາມາດແກ້ໄຂບັນຫາໄດ້ຢ່າງເປັນລະບົບ, ຮຽນຮູ້ການຕັ້ງສົມມຸດຖານ, ການລົງມືເຮັດຕົວຈິງ, ການປະມວນຜົນ ແລະ ເຂົ້າໃຈຄວາມສຳພັນຂອງບັນຫາຕ່າງໆ ຫຼື ເອີ້ນວ່າ critical thinking ເຊິ່ງທັກສະເຫຼົ່ານີ້ເປັນຄຸນສົມບັດພື້ນຖານຂອງ AI ເລີຍ. ເດັກທີ່ສາມາດເຂົ້າໃຈຄະນິດສາດໄດ້ດີ ຈະສາມາດຮຽນຮູ້ໂລກຂອງ AI ໄດ້ໄວກວ່າ. ການຮຽນຄະນິດສາດເປັນການຝຶກນິໄສທີ່ດີໃຫ້ກັບເດັກ, ບໍ່ວ່າຈະເປັນການຝຶກຄວາມອົດທົນຕໍ່ບັນຫາທີ່ຍາກ, ຝຶກໃນຄວາມກ້າຄິດ, ກ້າຕັດສິນໃຈດ້ວຍຕົວເອງ, ເປັນການຝຶກໃຫ້ເດັກມີສະມາທິດີ, ມີຈິນຕະນາການທີ່ສູງ, ເພາະວ່າການຮຽນຄະນິດສາດເປັນການຝຶກສະໝອງເບື້ອງຊ້າຍ ແລະ ສະໝອງເບື້ອງຂວາໄປພ້ອມກັນ. ການທີ່ຈະຝຶກໃຫ້ເດັກມີຄວາມມັກຮັກໃນການຮຽນຄະນິດສາດ ແລະ ເຂົ້າໃຈຢ່າງຖ່ອງແທ້, ນັ້ນກໍຄືການເຮັດໃຫ້ການຮຽນນັ້ນເປັນສິ່ງທີ່ມ່ວນຊື່ນ ແລະ ງ່າຍແກ່ການເຂົ້າໃຈ. ເຊິ່ງການຮຽນຄະນິດສາດດ້ວຍລູກຄິດຍີ່ປຸ່ນເອງ ກໍເປັນໜຶ່ງໃນວິທີການທີ່ຈະຝຶກໃຫ້ເດັກມີສະມາທິດີ, ມີຄວາມຄິດສ້າງສັນ ແລະ ມີຈິນຕະນາການສູງ. ຫຼັກສູດນີ້ໄດ້ເປີດຮັບນັກຮຽນຕັ້ງແຕ່ອາຍຸ 5 ປີ, ເຊິ່ງໃນຊ່ວງອາຍຸນີ້ເປັນຊ່ວງອາຍຸທີ່ສະໝອງຂອງເດັກໄດ້ເປີດຮັບການຮຽນຮູ້ຕົວເລກໄດ້ຢ່າງມີປະສິດທິພາບ. ສຳລັບຜູ້ປົກຄອງທ່ານໃດທີ່ກຳລັງຊອກຫາບ່ອນຮຽນເພີ່ມທາງດ້ານຄະນິດສາດໃຫ້ກັບລູກ, ສາມາດຕິດຕໍ່ສອບຖາມເຂົ້າມາທາງສູນອິດສະມິກຂອງພວກເຮົາໄດ້. ທັກສະທາງດ້ານຄະນິດສາດບໍ່ແມ່ນພອນສະຫວັນທີ່ມີມາແຕ່ກຳເນີດ, ແຕ່ເປັນໝາກຜົນແຫ່ງການຝຶກຝົນ ແລະ ການຮຽນຮູ້ຢ່າງຕໍ່ເນື່ອງຢ່າງມີລະບຽບວິໄນນັ້ນເອງ.